ໃນວັນທີ 9 ມັງກອນ 2026 ນີ້, ສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ຄະນະອະນຸກຳມະການວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ພ້ອມຄະນະ ໄດ້ລົງເຄື່ອນໄຫວພົບປະໂອ້ລົມຄະນະຮັບຜິດຊອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ກອງບັນຊາການທະຫານແຂວງສາລະວັນ, ໂດຍມີອະນຸກຳມະການຄະນະຮັບຜິດຊອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດລົງຕິດຕາມຊຸກຍູ້ໃນຄັ້ງນີ້ ໄດ້ຮັບຟັງການລາຍງານກ່ຽວກັບການກະກຽມຄວາມພ້ອມ ແລະ ສະພາບການຕ່າງໆ ຈາກບັນດາກົມກອງ ແລະ ພາກສ່ວນທີ່ຮັບຜິດຊອບ. ຈາກນັ້ນ, ສະຫາຍຮອງຫົວໜ້າກົມໃຫຍ່ການເມືອງກອງທັບໄດ້ມີຄຳເຫັນຊີ້ນຳຄະນະອະນຸກຳມະການຄວາມຮັບຜິດຊອບ ປຸກລະດົມໃຫ້ພໍ່ແມ່ປະຊາຊົນນຳພາຜູ້ມີສິດເລືອກຕັ້ງໄປປ່ອນບັດໃຊ້ສິດເລືອກຕັ້ງໃຫ້ຄົບຖ້ວນ, ເຜີຍແຜ່ຂໍ້ມູນວິທີການໃຊ້ສິດໃນການປ່ອນບັດເລືອກຕັ້ງໃຫ້ຖືກຕ້ອງຕາມລະບຽບການເລືອກຕັ້ງ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສ້າງຄວາມສະຫງົບເປັນລະບຽບຮຽບຮ້ອຍໃນສັງຄົມ, ສ້າງບັນຍາກາດ ແລະ ເງື່ອນໄຂອຳນວຍຄວາມສະດວກໃຫ້ແກ່ການເລືອກຕັ້ງ. ໃນນັ້ນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ຕ້ອງເປັນເສນາທິການ ແລະ ປະສານສົມທົບແໜ້ນກັບທຸກພາກສ່ວນທີ່ກ່ຽວຂ້ອງ, ສ້າງໃຫ້ໄດ້ກຳລັງແຮງສັງລວມຂອງປະຊາຊົນ ໃຫ້ກາຍເປັນສະຕິຄວາມຮັບຜິດຊອບຂອງໝົດທຸກຄົນ, ສະກັດກັ້ນບັນຫາໜໍ່ແໜງປັດໄຈທີ່ພາໃຫ້ເກີດຄວາມບໍ່ສະຫງົບທຸກຮູບແບບ. ພ້ອມນັ້ນ, ກຳລັງປ້ອງກັນຄວາມສະຫງົບ ຕ້ອງປະສານສົມທົບກັບພາກສ່ວນທ້ອງຖິ່ນຢ່າງສະໜິດແໜ້ນ ໃນການປັບປຸງການຈັດຕັ້ງປ້ອງກັນເວນຍາມ, ປ້ອງກັນການລົງຫາສຽງຂອງຜູ້ແທນ, ປ້ອງກັນການນຳພັກລັດເວລາໄປໃຊ້ສິດໃຫ້ມີຄວາມປອດໄພ, ກຳແໜ້ນສະພາບການເຄື່ອນໄຫວຕ່າງໆ ເພື່ອດຳເນີນການປ້ອງກັນ ແລະ ສະກັດກັ້ນ ແລະ ແກ້ໄຂບັນຫາໜໍ່ແໜງທີ່ອາດຈະສ້າງຄວາມບໍ່ສະຫງົບ ເພື່ອເຮັດໃຫ້ບ້ານການເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຄັ້ງນີ້ມີຄວາມເປັນລະບຽບຮຽບຮ້ອຍ. ແລະ ໃນວັນດຽວກັນນີ້, ສະຫາຍພົນຕີ ແສງມະນີວອນ ຄຳມະນີ ພ້ອມດ້ວຍຄະນະ ຍັງໄດ້ລົງຕິດຕາມກວດກາຈຸດປ່ອນບັດເລືອກຕັ້ງ ແລະ ໂອ້ລົມນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ຢູ່ເຂດເມືອງເລົ່າງາມ ແຂວງສາລະວັນຕື່ມອີກ. ໃນວັນດຽວກັນ, ສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ແຂວງສາລະວັນ, ໂດຍມີສະຫາຍ ຈັນສະໝອນ ພົມມະແສງ ຄະນະບໍລິຫານງານພັກແຂວງສາລະວັນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ສະຫາຍ ຈັນສະໝອນ ພົມມະແສງ ຕາງໜ້າຄະນະພັກແຂວງ ລາຍງານຫຍໍ້ສະພາບລວມຂອງແຂວງ ໃນການກະກຽມວຽກງານຮອບດ້ານ ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງໄດ້ຈັດຕັ້ງພະນັກງານລົງເຄື່ອນໄຫວຊີ້ນຳບັນດາຈຸດຕ່າງໆ, ບັນດາເມືອງ, ເຊິ່ງແຂວງສາລະວັນມີແປດເມືອງ, ທົ່ວແຂວງມີສະຖານທີ່ໜ່ວຍປ່ອນບັດເລືອກຕັ້ງທັງໝົດ 362 ໜ່ວຍ, หีບປ່ອນບັດ 724 หีບ, ເປົ້າໝາຍສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດເຂດ 14 ລົງສະໝັກ 14 ທ່ານ, ເອົາ 10 ທ່ານ, ຈາກສູນກາງສາມທ່ານ, ລົງສະໝັກສະມາຊິກສະພາຂັ້ນແຂວງ 56 ທ່ານ, ເອົາ 40 ທ່ານ. ນອກນີ້ຍັງມີບາດກ້າວຈັດຕັ້ງປະຕິບັດມອບໜ້າທີ່ ແລະ ແບ່ງຄວາມຮັບຜິດຊອບ, ສ້າງແຜນການດຳເນີນງານຂອງອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນການຈັດຕັ້ງປະຕິບັດໃນແຕ່ລະໄລຍະ. ສະຫາຍພົນຕີ ແສງມະນີວອນ ຄຳມະນີ ໄດ້ຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບທຸກພາກສ່ວນ, ພ້ອມທັງເນັ້ນໜັກຫຼາຍບັນຫາເປັນຕົ້ນ ເອົາໃຈໃສ່ເກັບກຳສະພາບໃນຂອບເຂດຂອງຕົນ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການປ້ອງກັນເວນຍາມ, ປະສານສົມທົບກັບອຳນາດການປົກຄອງທຸກຂັ້ນ ເພື່ອຮັບປະກັນໃຫ້ການເລືອກຕັ້ງຄັ້ງນີ້ມີຄວາມເປັນລະບຽບຮຽບຮ້ອຍ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ.